ເຮົາມາເຂົ້າບົດຮຽນກັນເລີຍເນາະ. ໃນຫຼັກສູດນີ້ເຮົາຈະໄດ້ຮຽນພັດທະນາໂປຣແກຣມຄຸ້ມຄອງພະນັກງານນະ ຮູບແບບເປັນເວັບແອັບເນາະ ເຊິ່ງວ່າສາມາດນຳໃຊ້ອອນລາຍໄດ້ເນາະ ແລ້ວກະມາຂຽນ API ເພື່ອສະແດງຂໍ້ມູນລຽງໂມບາຍແອັບເນາະ. ໃນຫຼັກສູດນີ້ເຮົາຈະໄດ້ຮຽນ 45 ເນື້ອຫາເນາະ ເຊິ່ງຈະໄດ້ດາວໂຫຼດເອົາໂປຣເຈັກທີ່ວ່າເປັນໂປຣເຈັກພື້ນຖານທີ່ຂ້າພະເຈົ້າໄດ້ສ້າງຂຶ້ນໄວ້ເນາະ. ຖ້າພວກທ່ານຈະໄປຮຽນຕົວພື້ນຖານນີ້ກໍມີເນາະ ຢູ່ໃນຫຼັກສູດຕົວນີ້ເນາະ ນີ້ເນາະ ຂຽນໂປຣແກຣມຄຸ້ມຄອງຜູ້ໃຊ້ເນາະ ສິດນຳໃຊ້ລະບົບເນາະ ຕົວນີ້ເນາະ ຄືຕົວນີ້ຈະມີ 20 ເນື້ອຫາເນາະ ຕົວນີ້ ເຊິ່ງວ່າຈະເປັນຕົວພື້ນຖານທີ່ວ່າກຳນົດສິດຜູ້ໃຊ້ເນາະ ການຄຸ້ມຄອງຜູ້ໃຊ້ລະບົບເນາະ ເຊິ່ງວ່າສິດໜຶ່ງຈະໃຫ້ມັນເຫັນເມນູຫຍັງແດ່ ເຮັດໄດ້ ເຫັນປຸ່ມຫຍັງແດ່ ປຸ່ມເພີ່ມ ລົບ ແກ້ໄຂເດ້ ໃຫ້ມີສິດເຮັດໄດ້ບໍ່ເນາະ ຢູ່ໃນສິດໃດຫັ້ນເນາະ ຈະແມ່ນຢູ່ໃນຫຼັກສູດນີ້ເນາະ. ໃນຫຼັກສູດທີ່ວ່າເຮົາຈະຮຽນນີ້ຈະເປັນຫຼັກສູດທີ່ເຮົາຈະສືບຕໍ່ພັດທະນາຈາກຕົວຫຼັກສູດນັ້ນເນາະ ໂດຍທີ່ເຮົາຈະດາວໂຫຼດເອົາໂປຣເຈັກເນາະ Laravel Backend ທີ່ວ່າໄດ້ສ້າງເປັນພື້ນຖານໄວ້ແລ້ວນັ້ນເນາະ. ວິທີການດາວໂຫຼດກໍງ່າຍໆເນາະ ເຂົ້າໄປເນື້ອຫາທີໜຶ່ງເນາະ ມັນຈະມີເອກະສານທີ່ທ່ານສາມາດດາວໂຫຼດໄດ້ເນາະ ທ່ານກໍກົດໂຫຼດເນາະ. ໃນທີ່ນີ້ຂ້າພະເຈົ້າໄດ້ດາວໂຫຼດມາໄວ້ແລ້ວເນາະ ນີ້ເນາະ ແລ້ວຂ້າພະເຈົ້າຈະແຕກໄຟລ໌ອອກມາເນາະ ຄືໃນທີ່ນີ້ໄດ້ມີແລ້ວ ແຕ່ວ່າຂ້າພະເຈົ້າຈະປ່ຽນເປັນຊື່ອື່ນເນາະ ຕົວນີ້ເນາະ ຂ້າພະເຈົ້າຈະແຕກໄຟລ໌ອອກກ່ອນເນາະ ຂ້າພະເຈົ້າຈະແຕກອອກຢູ່ໜ້າຈໍເດີ ນີ້ນະ ເພື່ອວ່າຂ້າພະເຈົ້າຈະບໍ່ໄດ້ໃຊ້ຊື່ນີ້ອີກແລ້ວເນາະ ຂ້າພະເຈົ້າຈະປ່ຽນເປັນຊື່ອື່ນເນາະ. ຂ້າພະເຈົ້າຈະປ່ຽນເປັນອັນ Laravel EMP ເດີ Employee ເນາະ EMPS ເນາະ ເຕັມ ສົມມຸດວ່າເນາະ ລໍຖ້າເນາະ. ນີ້ເນາະ ຂ້າພະເຈົ້າຈະປ່ຽນຊື່ກ່ອນເນາະ Laravel Employee Management System ເນາະ ນີ້ເນາະ. ຫຼັງຈາກທີ່ປ່ຽນຊື່ຮຽບຮ້ອຍ ຂ້າພະເຈົ້າກໍຄັດເອົາເນາະ ຄັດເອົາໄປໄວ້ໂຟນເດີທີ່ວ່າພວກທ່ານເຮັດເປັນໂຟນເດີໂປຣເຈັກເດີ. ໃນທີ່ນີ້ຂ້າພະເຈົ້າຈະເອົາໄວ້ໂຟນເດີ E-Learning Laravel ເນາະ ເອົາມາໄວ້ນີ້ເນາະ. ລໍຖ້າເນາະ ມັນຄັດມາເນາະ ລໍຖ້າຈົນແລ້ວເນາະ. ເນາະ ຫຼັງຈາກນັ້ນເຮົາກໍເຂົ້າໄປໂຟນເດີຂອງໂປຣເຈັກເນາະ ເຮົາຈະໄປລຶບໄຟລ໌ຕົວນີ້ຖິ້ມເນາະ .env ນີ້ເນາະ Control Delete ເລີຍເນາະ. ຫຼັງຈາກລຶບຖິ້ມແລ້ວ ເຮົາກໍ copy ຕົວນີ້ມາເດີ copy ຕົວນີ້ມາ ເພາະວ່າຕົວນີ້ມັນເປັນໂປຣເຈັກໃໝ່ເນາະ ເຮົາຈະໄປ generate key ອັນໃໝ່ເນາະ. ຫຼັງຈາກນັ້ນເຮົາກໍລຶບຕົວນີ້ຖິ້ມ ປະຕົວ env ນີ້ເນາະ. ຖ້າພວກທ່ານບໍ່ເຫັນໄຟລ໌ຈຳພວກນີ້ນະ ກໍໃຫ້ໃຊ້ Visual Code ນີ້ເປີດໂຟນເດີເຂົ້າມາເນາະ. ຕົວນີ້ຂ້າພະເຈົ້າປິດອອກໄປເບິ່ງກ່ອນເນາະ. ວິທີເປີດນຳ Visual Code ກໍເຂົ້າໄປໂຟນເດີເນາະ ເຂົ້າໄປ cmd ເນາະ Enter Code ດອດເລີຍເນາະ ຢ່າວ່າງລະດອດ ມັນຈະເປີດຂຶ້ນມາໂຟນເດີຂອງນີ້ເລີຍເນາະ Laravel env ເນາະ ນີ້ໄຟລ໌ env ຄີຕົວນີ້ມັນຍັງຈະບໍ່ມີເນາະ ເພາະວ່າຕົວນີ້ຂ້າພະເຈົ້າຈະກັອບຕົວໃໝ່ມາເນາະ. ເຮົາກໍໄປໃຊ້ຄຳສັ່ງເລີຍເນາະ php artisan key ເດີ ສອງຈ້ຳ generate ເນາະ. ເພາະວ່າຖ້າເປັນໂປຣເຈັກໃໝ່ ແມ່ນເຮົາຈະໄດ້ໃສ່ env ໃໝ່ ເຫັນບໍ່ ມັນຈະ generate key ຂຶ້ນມາໃໝ່ເນາະ. ໂອເຄ ຖືວ່າໂປຣເຈັກເຮົາກຽມພ້ອມໃນການພັດທະນາຫົວຂໍ້ຕໍ່ໄປເນາະ. ຖືວ່າວິດີໂອນີ້ຂ້າພະເຈົ້າຂໍຈົບສ່ຳນີ້ກ່ອນເນາະ ເຮົາໄດ້ໂປຣເຈັກຂຶ້ນມາແລ້ວເນາະ. ຂໍຂອບໃຈເນາະ.